ວັນທີ 28 ກໍລະກົດ ປີ 2026 ຫ້ອງພະລາທິການກອງບັນຊາການທະຫານແຂວງໄຊສົມບູນ ຈັດພິທີເປີດອົບຮົມວັດແອບ ປັບປຸງລະບຽບແບບແຜນ ຝຶກຝົນຫຼໍ່ຫຼອມກຳລັງແຮງກາຍ ປະຈຳປີ 2026 ຂອງຕົນຂຶ້ນ ໂດຍການເປັນປະທານຂອງສະຫາຍພັນເອກ ເພັດລັງສີ ພິຈິດ ຫົວໜ້າຫ້ອງພະລາທິການກອງບັນຊາການທະຫານແຂວງໄຊສົມບູນ, ມີບັນດາພະແນກການ, ແຂກຖືກເຊີນ ຕະຫຼອດຮອດພະນັກງານນັກຮົບພາຍໃນຫ້ອງເຂົ້າຮ່ວມ. ສະຫາຍພັນໂທ ຂຸດເງິນ ຕັນຄຳປ່ຽນ ຫົວໜ້າພະແນກແຜນການ ໄດ້ຂຶ້ນຜ່ານແຜນການອົບຮົມວັດແອບ ປັບປຸງລະບຽບແບບແຜນ ຝຶກຝົນຫຼໍ່ຫຼອມກຳລັງແຮງກາຍປະຈຳປີ 2026 ເພື່ອເຮັດໃຫ້ພະນັກງານນັກຮົບຮັບຮູ້ເຊື່ອມຊຶມ ແລະ ເຂົ້າໃຈແຈ້ງເລິກເຊິ່ງຕໍ່ຄວາມໝາຍຄວາມສຳຄັນຂອງການອົບຮົມວັດແອບ, ເປັນເຈົ້າການຕື່ນຕົວປະຕິບັດໜ້າທີ່ຂອງຕົນທີ່ຂັ້ນເທິງມອບໝາຍໃຫ້ບັນລຸໄດ້ທັງປະລິມານ ແລະ ຄຸນນະພາບ. ໃນບັ້ນອົບຮົມໃນຄັ້ງນີ້ ມີນັກຝຶກອົບຮົມທັງໝົດ 120 ສະຫາຍ. ເນື້ອໃນອົບຮົມ ມີອົບຮົມລະບຽບຮູບແຖວ, ຫັດແອບກິລາທະຫານ, ພາກສິລະປະຍຸດຍຸດທະວິທີທະຫານຮາບ ແລະ ພາກວິຊາສະເພາະພະລາທິການ. ໂອກາດນີ້ ສະຫາຍພັນເອກ ເພັດລັງສີ ພິຈິດ ໄດ້ມີຄຳເຫັນຕໍ່ພິທີ, ເຊິ່ງການອົບຮົມວັດແອບໃນຄັ້ງນີ້ ພະນັກງານນັກຮົບຕ້ອງມີຄວາມຮັບຜິດຊອບສູງ, ກຳແໜ້ນໄດ້ບົດຮຽນ ແລະ ຮູ້ໝູນໃຊ້ໃຫ້ໄດ້ໝາກຜົນສູງ ແລະ ຮັບປະກັນການອົບຮົມວັດແອບໃນຄັ້ງນີ້ໃຫ້ມີຜົນສຳເລັດອັນຈົບງາມ ແລະ ມີຄວາມປອດໄພ 100 ສ່ວນຮ້ອຍ.